ສະບາຍດີທຸກຄົນ, ຍິນດີຕ້ອນຮັບສູ່ທຸກຄົນເຂົ້າສູ່ຊ່ອງຢູທູບອາຈານເສັມພອນເດີ. ວິດີໂອນີ້ອາຈານຈະສອນທຸກຄົນກ່ຽວກັບຕົວອັກສອນໃນພາສາອັງກິດເນາະ. ສະນັ້ນແລ້ວຜູ້ທີ່ເລີ່ມຕົ້ນພາສາອັງກິດໃໝ່ໆ ມັນຈະຕ້ອງໄດ້ຮູ້ພວກນີ້ກ່ອນເນາະ. ມັນຈະມີແບບຕົວຢ່າງໃຫ້ພ້ອມອີກເນາະ. ໃນນີ້ນີ້ ຖ້າວ່າຜູ້ໃດທີ່ວ່າຍັງບໍ່ ຮູ້ສຶກວ່າຍັງບໍ່ທັນໄດ້ກົດຕິດຕາມເນາະ ກົດຕິດຕາມໄວ້ ແລ້ວກະກົດໄລໄວ້ເນາະ ແລ້ວກະເຂົ້າຊົມນຳກັນເລີຍ. ເຊິ່ງຢູ່ໃນນີ້ອາຈານຈະເຮັດແບບງ່າຍໆເລີຍເດີ. ເຮົາມາສັງເກດນຳກັນເນາະ, ຕົວພິມໃຫຍ່ກັບຕົວພິມນ້ອຍ, ຕົວທາງໜ້າແມ່ນຕົວພິມໃຫຍ່, ຕົວທາງຫຼັງແມ່ນຕົວພິມນ້ອຍເດີ. ສະນັ້ນແລ້ວທຸກຄົນພະຍາຍາມຝຶກຂຽນທັງສອງໂຕເລີຍເດີ. ເອົາ ເລີ່ມກັນເລີຍ. A A apple apple ໝາກແອັບເປິ້ນ. B B bird bird ນົກ. C C cat cat ແມວ. D D dog dog ໝາ. E E elephant elephant ຊ້າງ. F F fire fire ແປວ່າໄຟ. G G glass glass ແປວ່າຈໍແກ້ວ. H H hat hat ແປວ່າໝວກ. I I ice cream ice cream ແປວ່າກະແລັມ. J J jar jar ແປວ່າໄຫ. K K key key ແປວ່າກະແຈ. L L lion lion ແປວ່າໂຕສິງ. M M monkey monkey ແປວ່າລີງ. N N nurse nurse ແປວ່າພະຍາບານ. O O orange orange ແປວ່າໝາກກ້ຽງ. P P pig pig ແປວ່າໝູ. Q Q queen queen ແປວ່າມະເຫສີ. R R rabbit rabbit ແປວ່າກະຕ່າຍ. S S sun sun ດວງຕາເວັນ. T T tiger tiger ແປວ່າເສືອ. U U umbrella umbrella ແປວ່າຄັນຮົ່ມ. V V van van ແປວ່າລົດຕູ້. W W whistle whistle ແປວ່າໝາກຫວີດ. X X X-ray X-ray ແປວ່າສ່ອງໄຟຟ້າ. Y Y yellow yellow ແປວ່າສີເຫຼືອງ. Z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  zebra zebra ແປວ່າມ້າລາຍ. ສາເຫດທີ່ຄຳນີ້ມີສອງສຽງ ເນາະ ຈະວ່າ UK ອອກສຽງ Z ແຕ່ວ່າ USA ຈະອອກສຽງ Z ຈັ່ງຊີ້ນະ. ເຈົ້າ ສຳລັບຜູ້ໃດທີ່ວ່າຢາກຈະເລີ່ມຕົ້ນຮຽນພາສາອັງກິດດ້ວຍຕົວເອງເນາະ, ອາຈານແນະນຳປຶ້ມເຫຼັ້ມນີ້ເດີ. ປຶ້ມເຫຼັ້ມນີ້ຈະເປັນປຶ້ມເລີ່ມຕົ້ນຈາກ A B C D ສະຫຼະພະຍັນຊະນະເນາະ, ຈະເປັນປຶ້ມຮຽນຄຳສັບໂດຍສະເພາະ ແລະ ແຕ່ວ່າຈະມີແບບຕົວຢ່າງປະໂຫຍກໃຫ້ເບິ່ງພ້ອມນະ, ຕາມທີ່ທຸກຄົນເຫັນໃນວິດີໂອເລີຍເດີ. ລາຄາປຶ້ມຕົວນີ້ແມ່ນ 179,000 ກີບ. ສຳຄັນທີ່ສຸດ ຖ້າວ່າເຈົ້າຢາກເວົ້າພາສາອັງກິດເປັນ, ຢາກເວົ້າພາສາອັງກິດເກັ່ງ ລຽນຫຼາຍ ລະແມ່ນເອົາປຶ້ມຕົວນີ້ໄປຮຽນເລີຍ, ເພາະວ່າການທີ່ເຮົາຈະເວົ້າພາສາອັງກິດໄດ້ ຕ້ອງມີຄຳສັບເຕັມຫົວເນາະ. ຖ້າວ່າຄຳສັບມີໜ້ອຍ ການເວົ້າຂອງເຮົາກໍຈະແບບບໍ່ລຽນຫຼາຍ ຫຼືວ່າເຮົາຈະບໍ່ສາມາດຕອບໂຕ້ເນາະ. ອັນນີ້ຄືເຫດຜົນແຫຼະທີ່ວ່າເຮົາອ່ານໄດ້ແຕ່ແປບໍ່ອອກ ຫຼືວ່າເຂົ້າໃຈໄດ້ແຕ່ວ່າ ຟັງເຂົ້າໃຈແຕ່ວ່າເວົ້າບໍ່ເປັນ ບໍ່ຮູ້ຊິຕອບ. ອັນນັ້ນແຫຼະຄືການຮຽນຂອງເຮົາບໍ່ພຽງພໍ, ຄຳສັບເຂົາບໍ່ພຽງພໍ. ສະນັ້ນແລ້ວ ຢາກເວົ້າເປັນລະແມ່ນຮີບເອົາປຶ້ມຕົວນີ້ໄປສຶກສາໄດ້ເລີຍ.